10,000 ເບ້ຍໄມ້ຖືກນຳລົງສູ່ຜືນປ່າອຸທິຍານແຫ່ງຊາດເຊປຽນ ສານຕໍ່ພາລະກິດສ້າງສີຂຽວໃຫ້ປະເທດ. ວັນທີ 13 ມິຖຸນາ ປີ 2026 ທີ່ຜ່ານມານີ້ ຢູ່ທີ່ຈຸດພູດິນ ບ້ານກຽດໂງງ ຕາແສງນ້ຳອ້ອມ ເມືອງປະທຸມພອນ ແຂວງຈຳປາສັກ, ກອງຄຸ້ມຄອງອຸທິຍານແຫ່ງຊາດເຊປຽນ ໄດ້ຈັດພິທີສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ ແລະ ວັນສິ່ງແວດລ້ອມໂລກ 5 ມິຖຸນາ ປີ 2026 ຢ່າງຍິ່ງໃຫຍ່ ເພື່ອປຸກລະດົມການມີສ່ວນຮ່ວມຂອງທຸກພາກສ່ວນ ໃນການອະນຸລັກ, ຟື້ນຟູ, ປົກປັກຮັກສາປ່າໄມ້ ແລະ ສິ່ງແວດລ້ອມ. ພິທີດັ່ງກ່າວໄດ້ຮັບກຽດຈາກທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ ເຂົ້າຮ່ວມເປັນປະທານ, ພ້ອມດ້ວຍທ່ານ ຄຳ ນີລະວົງ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ ພ້ອມຄະນະ. ມີທ່ານ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຫົວໜ້າສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງປະທຸມພອນ, ທ່ານ ກິ່ງແກ້ວ ນະວະພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງປະທຸມພອນ, ພ້ອມດ້ວຍບັນດາຂະແໜງການຈາກແຂວງ, ຫ້ອງການອ້ອມຂ້າງເມືອງ, ກອງຄຸ້ມຄອງອຸທິຍານແຫ່ງຊາດເຊປຽນ, ໂຄງການ WWF, ນັກທຸລະກິດຜູ້ປະກອບການ, ອົງການປົກຄອງຕາແສງ, ບ້ານ ແລະ ນ້ອງນ້ອຍນັກຮຽນ ເຂົ້າຮ່ວມຢ່າງຄຶກຄື້ນ. ໃນໂອກາດນີ້ ທ່ານ ສົມພານ ແກ້ວຫານາມ ຫົວໜ້າກອງຄຸ້ມຄອງອຸທິຍານແຫ່ງຊາດເຊປຽນ ໄດ້ຂຶ້ນລາຍງານຜົນການດຳເນີນງານ ດ້ານການຟື້ນຟູປ່າໄມ້ ແລະ ການກະກຽມຈັດງານໃນຄັ້ງນີ້. ທ່ານໃຫ້ຮູ້ວ່າ ອຸທິຍານແຫ່ງຊາດເຊປຽນ ເປັນໜຶ່ງໃນເຂດອະນຸລັກທຳມະຊາດທີ່ສຳຄັນຂອງປະເທດ, ມີເນື້ອທີ່ທັງໝົດ 258,634 ເຮັກຕາ, ຄວບຄຸມເຂດພື້ນທີ່ສອງແຂວງ ຄື ຈຳປາສັກ ແລະ ອັດຕະປື. ໃນໄລຍະຜ່ານມາ, ອຸທິຍານແຫ່ງຊາດເຊປຽນ ໄດ້ດຳເນີນໂຄງການຟື້ນຟູປ່າໄມ້ ຜ່ານການປູກໄມ້ເສີມກອງປ່າ ແລະ ຟື້ນຟູຕາມທຳມະຊາດໃນສາມເມືອງ, ລວມເນື້ອທີ່ 5,117.96 ເຮັກຕາ, ພ້ອມປູກເບ້ຍໄມ້ຈຳນວນ 78,294 ເບ້ຍ. ສ່ວນປີ 2026 ໄດ້ວາງແຜນປູກຕົ້ນໄມ້ໃໝ່ 15 ເຮັກຕາ ແລະ ຟື້ນຟູປ່າໄມ້ປູກເສີມກອງປ່າຈຳນວນ 785 ເຮັກຕາ. ສຳລັບກິດຈະກຳໃນປີນີ້ ໄດ້ດຳເນີນການປູກຕົ້ນໄມ້ໃນ 8 ເຮັກຕາ, ໂດຍໄດ້ກຽມເບ້ຍໄມ້ຈຳນວນ 10,000 ເບ້ຍ, ປະກອບມີໄມ້ແຄນ, ໄມ້ແຕ້ຂ່າ, ໄມ້ຂະຍູງ, ໄມ້ໝາກຈອງ ແລະ ໄມ້ຍາງ ເພື່ອຟື້ນຟູລະບົບນິເວດ ແລະ ເພີ່ມພູມຄວາມອຸດົມສົມບູນໃຫ້ແກ່ຜືນປ່າ. ໃນພິທີ, ທ່ານ ປະດິດ ວັນນະລັດສະໝີ ໄດ້ຂຶ້ນກ່າວໂອ້ລົມ ໂດຍໄດ້ເນັ້ນໜັກໃຫ້ທຸກພາກສ່ວນຮ່ວມກັນອະນຸລັກຟື້ນຟູປ່າໄມ້ ເພື່ອຮັບປະກັນຄວາມສົມດຸນຂອງລະບົບນິເວດ ແລະ ຮັບຮອງການພັດທະນາຢ່າງຍືນຍົງໃນອະນາຄົດ. ຈາກນັ້ນກໍໄດ້ມີພິທີມອບຮັບເບ້ຍໄມ້ຈາກໂຄງການ WWF, ພິທີມອບຂອງຂວັນໃຫ້ແກ່ນ້ອງນ້ອຍນັກຮຽນ ເນື່ອງໃນວັນເດັກນ້ອຍສາກົນ, ພ້ອມທັງມອບໃບຍ້ອງຍໍໃຫ້ແກ່ພາກສ່ວນຕ່າງໆ ທີ່ໄດ້ສະໜັບສະໜູນກິດຈະກຳໃນງານຄັ້ງນີ້. ໂອກາດດຽວກັນນີ້ຍັງໄດ້ຮັບເງິນອຸປະຖຳຈາກບໍລິສັດຈະເລີນເຊກອງຈຳນວນ 10 ລ້ານກີບ ເພື່ອສົມທົບທຶນໃສ່ກິດຈະກຳອະນຸລັກປ່າໄມ້ ແລະ ສິ່ງແວດລ້ອມ. ພາຍຫຼັງເປີດພິທີ, ບັນດາຜູ້ນຳ, ແຂກທີ່ຖືກເຊີນ ແລະ ຜູ້ເຂົ້າຮ່ວມທັງໝົດໄດ້ພ້ອມກັນລົງມືປູກຕົ້ນໄມ້ ເພື່ອສະແດງເຖິງຄວາມມຸ່ງໝັ້ນໃນການອະນຸລັກຊັບພະຍາກອນປ່າໄມ້ ແລະ ຮ່ວມກັນສ້າງສີຂຽວໃຫ້ແກ່ປະເທດຊາດ. ການຈັດພິທີໃນຄັ້ງນີ້ບໍ່ພຽງແຕ່ເປັນການສະຫຼອງວັນສຳຄັນທາງດ້ານປ່າໄມ້ ແລະ ສິ່ງແວດລ້ອມເທົ່ານັ້ນ, ແຕ່ຍັງເປັນການປູກຈິດສຳນຶກປະຊາຊົນ, ໂດຍສະເພາະເຍົາວະຊົນ ໃຫ້ເຫັນຄຸນຄ່າຊັບພະຍາກອນທຳມະຊາດ ແລະ ມີສ່ວນຮ່ວມໃນການອະນຸລັກສິ່ງແວດລ້ອມ ເພື່ອພັດທະນາທີ່ຍືນຍົງຂອງປະເທດຕໍ່ໄປ. ຮັກສາໄວ້ສູ່ມື້ນີ້ ໝົດກ້ຽງກໍບໍ່ຍັງ ລູກຫຼານເອີຍ ເພິ່ນວ່າ.